ງພີ່ນ້ອງ ສາວຫຼ້າເພິ່ນຊິຜັດເຂົ້າ ເຮັດ ສາວຫຼ້າ ແມ່ແລ້ວ. ພີ່ນ້ອງເອີຍ ນີ້ ອັນນີ້ຊິໄດ້ກ່ຽວເຂົ້າ ເຮັດເຂົ້າເມົາ ພີ່ນ້ອງເອີຍ ຊິໄດ້ກິນເຂົ້າເມົາ ພີ່ນ້ອງເອີຍ ຍັງບໍ່ທັນໄດ້ເຮັດຈັກເທື່ອ ພີ່ນ້ອງເອີຍ ຊິມາລຸ້ນເບິ່ງ ພີ່ນ້ອງເອີຍ ເຂົ້າຂຽວ ພີ່ນ້ອງເອີຍ ແຕ່ຍັງແຕ່ແນວດຽວນັ້ນແຫຼະ ພີ່ນ້ອງເອີຍ ກຳລັງຂຽວ ພີ່ນ້ອງເອີຍ ເຫຼືອນັ້ນກໍກ່ຽວເບິດແລ້ວ ພີ່ນ້ອງເອີຍ ຈະເປັນເຂົ້າໜຽວ ທ່ານຜູ້ຊົມເອີຍ ທີ່ເຮົາຈະເຮັດເຂົ້າເມົານະ ທ່ານຜູ້ຊົມເອີຍ ນີ້ແຫຼະ ພີ່ນ້ອງເອີຍ ຈະເປັນເຂົ້າທີ່ບໍ່ທັນໄດ້ສຸກ ແຕ່ວ່າບໍ່ທັນໄດ້ເຫຼືອງ ພີ່ນ້ອງເອີຍ ກຳລັງມີເມັດມີແກນ ນີ້ແຫຼະ ກະແລ້ວກະບໍ່ອ່ອນນີ້ ພີ່ນ້ອງເອີຍ ຖ້າອ່ອນໂພດມັນກະບໍ່ມີແກນ ແບບວ່າມັນບໍ່ມີໃນຢູ່ໃນຫັ້ນແຫຼະ ພີ່ນ້ອງເອີຍ ຍັງບໍ່ທັນໄດ້ ຕອນນີ້ຍັງເປັນ ມີເປັນຫ່ວງຢູ່ ພີ່ນ້ອງ ບໍ່ທັນໄດ້ເອົາເປັນເມັດ ບໍ່ຮູ້ວ່າຊິເຮັດວິທີໃດ ກະມາຕິດຕາມຮັບຊົມ ມາເບິ່ງນຳກັນ ພີ່ນ້ອງ ວ່າຊິເຮັດຈັ່ງໃດ ຂັ້ນຕອນແຕ່ລະຂັ້ນຕອນ ພີ່ນ້ອງ ວິທີເຮັດເຂົ້າເມົາ ທ່ານຜູ້ຊົມເອີຍ ເກີດມາກໍບໍ່ເຄີຍເຮັດ ທ່ານຜູ້ຊົມເອີຍ ເຄີຍແຕ່ກິນ. ກຳລັງເຮັດເຂົ້າເມົາເລີຍ. ເຈັບຊຸ່ມ ເຈັບກ້ອງໝູ່ໆ ໂອ້ຍ. ໂອ້ 37 ຄົນ. ຕອນນີ້ກໍແລ້ວຮຽບຮ້ອຍ ພີ່ນ້ອງ ເຮົາຜັດ ພີ່ນ້ອງ ນີ້ແຫຼະ ທາງນີ້ອາເພິ່ນກໍໄດ້ຜັດ ພີ່ນ້ອງ ເພື່ອເອົາສິ່ງທີ່ຂີ້ເຫຍື້ອ ພີ່ນ້ອງ ຕອນນີ້ກໍແຊ່ນ້ຳໄວ້ ແລ້ວກໍເອົາອັນນີ້ ພີ່ນ້ອງ ເອົາກາກ ຫຼືວ່າເອົາໂຕມັນລີບອອກມາ ພີ່ນ້ອງ. ຂັ້ນຕອນຂອງການເຮັດເຂົ້າເມົາບໍ່ແມ່ນຂອງງ່າຍເດີ ພີ່ນ້ອງ. ຫຼັງຈາກທີ່ເຮົາແຊ່ ຊິເອົາເຂົ້າລີບອອກມາ ແລ້ວກໍເອົາມາໜຶ້ງ ພີ່ນ້ອງ ພີ້ ມາເບິ່ງ ພີ້ ທາງນີ້ແມ່ນໄດ້ມາໜຶ້ງແລ້ວ ພີ່ນ້ອງ ພີ້ ເຕັມຫົວເລີຍ ພີ່ນ້ອງ ພີ້ ນີ້ ອັນນີ້ຈະເປັນເຂົ້າທີ່ເຮົາເຮັດເຂົ້າເມົາ ພີ່ນ້ອງ ພີ້ ຄືວ່າຂຽວເນາະ ສີສວຍງາມ ພີ່ນ້ອງ ພີ້ ນີ້ ອັດໄວ້ ໜຶ້ງດົນເຕີບເລີຍເນາະ ສາມສີ່ ອັນນັ້ນສຸກ. ພີ່ນ້ອງ ປະມານນີ້ແຫຼະ ທ່ານຜູ້ຊົມເອີຍ. ນີ້ພີ່ນ້ອງເອີຍ ຕອນນີ້ກໍຊິກເລີຍພີ່ນ້ອງເອີຍ. ໂອ້ ໂຕມັນສຸກ ອັນນີ້ເຂົ້າເຫຼືອງນີ້ມັນອັນນັ້ນແຕກແລ້ວເດ້. ນີ້ພີ່ນ້ອງ ໂຕເຫຼືອງນີ້ມັນແຕກ. ໂອ້ ມັນອອກເປັນສີຂຽວໆ ພີ່ນ້ອງ. ອ່ອນແລ້ວເດ້ນີ້ ມັນອ່ອນແລ້ວ. ປະມານນີ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍຖອກມາເປັນທີ່ຮຽບຮ້ອຍທ່ານຜູ້ຊົມເອີຍ. ຫຼັງຈາກທີ່ໜຶ້ງໄວ້ພີ່ນ້ອງເອີຍ ເຮົາມາສຳຜັດເບິ່ງກໍຮູ້ສຶກວ່າມັນອ່ອນໆ ນີ້ພີ່ນ້ອງເອີຍ. ນີ້ຈະເປັນຂັ້ນຕອນທີສາມແລ້ວພີ່ນ້ອງເອີຍ. ຫຼັງຈາກເກັບກ່ຽວແລ້ວກໍມາ ຜັດພີ່ນ້ອງເອີຍ ມາຜັດ ແລະ ຫຼັງຈາກຜັດແລ້ວກໍແຊ່ນ້ຳ ຫຼັງຈາກແຊ່ນ້ຳເອົາຫຼີກອອກ ແລ້ວກໍມາໜຶ້ງພີ່ນ້ອງເອີຍ. ອັນນີ້ຈະເປັນຂັ້ນຕອນໜຶ້ງ ຫຼັງຈາກໜຶ້ງກໍຊິໄດ້ມາຂົ້ວອີກພີ່ນ້ອງເອີຍ. ແຕ່ວ່າກະມື້ໃໝ່ກໍຊິໄດ້ມາອັບເດດຕໍ່ພີ່ນ້ອງເອີຍ. ນີ້ແຫຼະ ຄັກ ສາມຊິອອກມາເປັນເຂົ້າເໝົາພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ. ວ່າເຮົາຊິມແລ້ວ ນຽມ ເປັນແປງທີ່ເປັນຂີ້ແມວຂີ້ໝອງດີ ຕັກ ຍາມຕັກໝອກຈຸກສະບາຍ ຕັກກະແດຕັກ ກະແດຕັກ ມັນແນ່ໆ ທຳມາໂກງນິດແນ່ ບໍ່ບໍລິ ມາຄ້າງແລ້ວຕັກເລີຍ ເຮົາບໍ່ເຈ ໂກງນິດປັບແນ່ ຍຶດເລີຍ ກາກໂຕ ລູກ ມີຕິຕິ ຊິໄດ້ແຈກ ໂອ້ຍ ຈຳບອມເອີກູ ເບິ່ງເປັນໄດ້ ໄດ້ ໄດ້ ເປັນໂຕໂກແຈ ແຈນະ ໂຕເປັນ ຕອນນີ້ກຳລັງ ທອດເຂົ້າ ເຈເດ ແກງນ້ຳຕານ ອີນ້ຳປາ ອີໃນພັນເດ ຈຳເມເມເດ. ພີ່ນ້ອງ ຕອນນີ້ກໍຂົ້ວມາ ກຳລັງຂົ້ວທ່ານຜູ້ຊົມເອີຍ. ຫຼັງຈາກນັ້ນກໍຊິໄດ້ມາຕຳພີ່ນ້ອງ ປະໃຫ້ມັນອັນນັ້ນເຢັນກ່ອນພີ່ນ້ອງ. ຕອນນີ້ກໍຖືວ່າເອົາລົງມາເປັນທີ່ຮຽບຮ້ອຍທ່ານຜູ້ຊົມ ປະໃຫ້ມັນເຢັນກ່ອນທ່ານຜູ້ຊົມເອີຍ. ຫຼັງຈາກນັ້ນກໍຊິໄດ້ລອງມາຕຳພີ່ນ້ອງ ວ່າຈະເປັນຈັ່ງໃດພີ່ນ້ອງເອີຍ. ພີ່ນ້ອງ ມື້ນີ້ມີຄົບພີ່ນ້ອງ. ອັນນີ້ຜະລິດເຂົ້າເປືອກ ຜະລິດເຂົ້າເປືອກ ຫຼືວ່າໂຮງງານຈັກປານ. ທາງນັ້ນຈະເປັນໂຮງງານ ອັນນັ້ນຜະລິດເຂົ້າເໝົາພີ່ນ້ອງ. ຕອນນີ້ກຳລັງຊິໄດ້ຕຳເຂົ້າເໝົາພີ່ນ້ອງ. ຫຼັງຈາກເຮົາຂົ້ວເຮົາອັນນັ້ນແລ້ວຮຽບຮ້ອຍພີ່ນ້ອງ ຕອນນີ້ກໍຊິໄດ້ມາຕຳໃສ່ທ່ານຜູ້ຊົມເອີຍ ວ່າຈະເປັນຈັ່ງໃດກໍມາລຸ້ນເບິ່ງຊົມກັນ. ອນນີ້ກໍເອົາລົງອີກເທື່ອໜຶ່ງແລ້ວພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງ ຕອນນີ້ຍັງອີກຄົກໜຶ່ງພີ່ນ້ອງ ຊິໄດ້ຕຳອີກ. ພີ່ນ້ອງ ຕອນນີ້ກໍໄດ້ໃສ່ຜັດແລ້ວພີ່ນ້ອງ ເປັນຜັດ ທ່ານຜູ້ຊົມເອີຍ. ຜັດໃຫ້ກາກມັນອອກ ທ່ານຜູ້ຊົມເອີຍ. ພາບຕຳເຂົ້າເມົາພີ່ນ້ອງ ນີ້ແຫຼະ ແຂນຂາປຽກເບິດ ຊ້ຳອາບນ້ຳພີ່ນ້ອງ ຊ້ຳຊິໄດ້ກິນເຂົ້າເມົາພີ່ນ້ອງ ບໍ່ແມ່ນຂອງງ່າຍ ທ່ານຜູ້ຊົມເອີຍ ເຫຼືອໄຫຼໄຂ່ຍ່ອຍ ຕຳເຂົ້າພີ່ນ້ອງ ຕຳເຂົ້າເມົາໃຫ້ມັນແຫຼກ ແລ້ວກໍເຮົາໃຫ້ມັນເປັນເຂົ້າເມົາຫັ້ນແຫຼະ ທ່ານຜູ້ຊົມເອີຍ ຊ້ຳຊິໄດ້ກິນ ບໍ່ແມ່ນຂອງງ່າຍເດີພີ່ນ້ອງເອີຍ. ຕອນນີ້ກໍຖ້າຜັດກ່ອນ ທ່ານຜູ້ຊົມເອີຍ ແມ່ເຖົ້າເພິ່ນກຳລັງຜັດພີ່ນ້ອງເອີຍ ຜັດອອກໃຫ້ກາກອອກແດ່ ເພື່ອເຮົາຈະຕຳໄດ້ສະບາຍແດ່ຈັກໜ້ອຍ ທ່ານຜູ້ຊົມເອີຍ. ພຸ້ນແຫຼະ ຍັງໃນຄົກກໍຍັງຢູ່ ທ່ານຜູ້ຊົມເອີຍ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ປາກຈົນບໍ່ອອກ. ໂອ້ຍ ຕາຍແລ້ວ ເມື່ອຍແຮງພີ່ນ້ອງ. ຫັ້ນເດ ລອຍເບິດຂາພີ່ນ້ອງເອີຍ. ໂອ້ ລອຍເບິດ ປວດເບິດພີ່ນ້ອງເອີຍ. ຕຳຊິແລ້ວຄົກໜຶ່ງນີ້ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ໃກ້ແລ້ວບໍ່? ໃກ້ຊິໄດ້ກິນແລ້ວບໍ່? ຍັງເຫິງອີກ. ຄືວ່າຊ້າແທ້. ຍັງຕັ້ງ 2-3 ເທື່ອມັນຕິດກັນ. ໂອ້ ໃກ້ແລ້ວ ໃກ້ແລ້ວ. ນີ້ ຂຽວເນາະ. ນີ້ພີ່ນ້ອງ ໃກ້ແລ້ວພີ່ນ້ອງ ໃກ້ຊິໄດ້ກິນ. ອ່ອນ ອ່ອນແລ້ວຂອງເຮົາ. ເບິ່ງພີ່ນ້ອງ ສາວຫຼ້າເພິ່ນຊິຜັດເຂົ້າ ຮະ ເຮັດ ອ້າວ ເຮັດ ເປັນແລ້ວເດ້ນີ້ ແມ່ກັບລູກພີ່ນ້ອງເອີຍ ໃຜຊິແລ້ວກ່ອນກັນບັດນີ້. ເອົ້າ ສາວຫຼ້າ ແມ່ແລ້ວກ່ອນ. ກຳລັງແອບພີ່ນ້ອງເອີຍ ໄດ້ແລ້ວບໍ່? ພີ່ນ້ອງເອີຍ ຕອນນີ້ມາໃສ່ຄົກຕໍ່ ແລ້ວກໍຊິໄດ້ຕຳຕໍ່ພີ່ນ້ອງເອີຍ ສອງເທື່ອແລ້ວພີ່ນ້ອງເອີຍ ຍັງອີກໜ້າຈະປະມານສາມສີ່ພີ່ນ້ອງເອີຍ ສາມສີ່ເປືອກພຸ້ນແຫຼະ ສາມສີ່ເທື່ອຕຳ ເມື່ອຍ. ພີ່ນ້ອງ ອັນນີ້ຈະເປັນເທື່ອທີສາມ ທ່ານຜູ້ຊົມເອີຍ ທີ່ຈະໄດ້ມາຜັດຕໍ່ພີ່ນ້ອງເອີຍ ກໍໄດ້ພັກ ກ້າວເຂົ້າສູ່ທີສາມພີ່ນ້ອງເອີຍ. ຫຼັງຈາກນັ້ນກໍ ຕໍ່ໄປກໍເປັນເທື່ອທີສີ່ພີ່ນ້ອງເອີຍ. ພີ່ນ້ອງເອີຍ ພີ້ແຫຼະ ໃກ້ແລ້ວພີ່ນ້ອງເອີຍ. ອີຈະ ຜົມຢາກອີນົກ ອໍ ເອົາຜົມມຸ້ຍກະບວຍ ໃສ່ຊື່ເອເດ. ໄດ້ແລ້ວສ່ຳນີ້ ແຕ່ວ່າບວຍແມ່ອົດຄັກ ແຕ່ປະຢາວ ແຕ່ຢາກບວຍ ບໍ່ຕຳອັນນີ້ຈົນແຫຼມ ຈົນຫິອັນນັ້ນ ໂອ້ ຄັກຂະໜາດ. ເອົາອັນນັ້ນ ຄັກອີ່ຫຼີພີ່ນ້ອງ. ແນ່ແຫຼະຕິ ສ່ຳຕົ້ນມາ. ພີ່ນ້ອງ ຖືວ່າຕອນນີ້ກະໃກ້ຊິສຳເລັດແລ້ວພີ່ນ້ອງ. ພີ່ນ້ອງ ຖືວ່າຕອນນີ້ກະແລ້ວນີ້ພີ່ນ້ອງ. ໜ້າເຈັກໜ້ອຍ. ພີ່ນ້ອງ ຖືວ່າໂຕນີ້ນີ້ກິນໄດ້ ໄດ້ບໍ່? ກະສອບກໍໄດ້ແລ້ວ ໜ້າຈະໄດ້ພີ່ນ້ອງ ນີ້ ໄດ້ເນາະ ແກະພວກເປືອກອີກຊັ້ນນີ້. ອີຕັນໂອມລະ ໂຕແນ່ນີ້ ອັນນະ ເອີ ຊິໄດ້ ເອີ ແມ່ຈິງລະກະຈະເມກລັກຈະໄດ້ເອີ.